ສູ່ອ້າຍຟັງເບິ່ງ. ຂໍໄຂ່. ບໍ່ ນັບຕັ້ງແຕ່ ກ ໄກ່ ເລີ່ມແຕ່ ກ ໄກ່ເດີ. ໜຶ່ງ ໜຶ່ງ ສອງ ເນາະ ໜຶ່ງ ກ ໄກ່ ໜຶ່ງ ກ ໄກ່ ສອງ ສອງ ແມ່ນຫຍັງສອງ? ຂ ຂ ຂ ຫຍັງ? ງົວ. ເອີ ຂ ໄຂ່ເດີ. ຂ ໄຂ່ ເອີ. ໄປໄດ້ ມັນໄປບໍ່? ຜົມກໍມີມັດເນາະ. ແມ່ເຈົ້າຄືບໍ່ມັດຜົມໃຫ້ວະ? ແມ່ຂ້ອຍບໍ່ໃຫ້ມັດ. ແມ່ບໍ່ໃຫ້ມັດອີກແລ້ວ. ເຈົ້າຮູ້ຈັກບໍ່ ພາສາໄທມັກເລ່ນເອີ້ນວ່າຈັ່ງໃດ? ບໍ່ຮູ້. ພາສາໄທວັນລະຄຳ ເວົ້າຕາມອ້າຍເດີ. ເອີ້ນວ່າແນວໃດກໍ? ມະເຂືອເທດ. ເວົ້າດູ. ມະເຂືອເທດ. ໝາກເຂືອເທດ. ມະເຂືອເທດ. ເອີ ເຂົາເອີ້ນວ່າໝາກເລ່ນ ມະເຂືອເທດນະ. ແມ່ນບໍ່ວະ? ແມ່ນສອນນ້ອງບຸນເພັງຜິດບໍ່ຈັກ. ເຈົ້າເບິ່ງດູ ມັນເປັນຕາແຊບບໍ່ນີ້ເນາະ? ແມ່ນ. ເອີ ຢ່າຄືອັນນັ້ນບໍ່ບຸນເພັງ? ຢ່າຄືໝາກແຕງບໍ່? ຢ່າຄືໝາກໂມເນາະ ສີແດງເລີຍນະ. ຄັບ ສະບາຍດີ ສະຫວັດດີ FC ປະເທດໄທ ແລະ FC ຢູ່ຕ່າງປະເທດເນາະ. ພໍ່ແມ່ພີ່ນ້ອງເອື້ອຍອ້າຍເໝິດທຸກຄົນທີ່ເຄົາລົບ ແລະ ຮັກແພງ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບ້າງ ພໍ່ແມ່ພີ່ນ້ອງ. ວັນນີ້ບ່າວບ້າງກະຊິເຂົ້າມາເຮືອນນ້ອງບຸນເພັງເນາະ, ກະຄືເປັນອາກາດຄຶ້ມຟ້າຄຶ້ມຝົນເລີຍແຫຼະ ພໍ່ແມ່ພີ່ນ້ອງ, ເພາະວ່າຊ່ວງນີ້ມັນກະຝົນຕົກທຸກວັນເນາະ, ແຕ່ວ່າຕົກບໍ່ແຮງ, ບາງທີຕົກຕອນເຊົ້າ ບາງທີຕົກຕອນເຢັນທຸກຄົນເນາະ. ຄ່ອນຊິແຈ້ງກະຕົກປະມານ 3 ໂມງເມື່ອຄືນນີ້ເນາະ. ເອົາ ເປັນຈັ່ງໃດແລ້ວ ເຂົ້າມາຕິດຕາມຮັບຊົມເບິ່ງພາບວິດີໂອແລ້ວກະຢ່າລືມໃຫ້ກຳລັງໃຈດ້ວຍການຄອມເມັນເນາະ, ທຸກຄອມເມັນທຸກກຳລັງໃຈເນາະ, ເບິ່ງໂຄສະນາໃຫ້ບ່າວບ້າງ ຄືກຳລັງແຮງຈິດແຮງໃຈໄດ້ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງຄອບຄົວນີ້ວ່າເຂົາເຈົ້າເປັນຈັ່ງໃດເນາະ. ຕິດຕາມເບິ່ງເນາະ, ເລື່ອງນີ້ຍັງບໍ່ທັນຈົບທຸກຄົນ, ເຮົາຕ້ອງຕິດຕາມໄປນຳກັນ ພໍ່ແມ່ພີ່ນ້ອງເອີຍ. ຂອບພະຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈ ພໍ່ແມ່ພີ່ນ້ອງ. ໄປ ເຂົ້າໄປຫາເພິ່ນນຳກັນເລີຍ ພໍ່ແມ່ພີ່ນ້ອງ. ເພິ່ນກະຄືຊິຢູ່ເຮືອນຢູ່ຊານຢູ່, ບ່າວບ້າງກະມາແຕ່ເດິກແຕ່ເຊົ້າເນາະ ເພື່ອວ່າຈະໄດ້ໃຫ້ເຫັນບັນຍາກາດໃນຍາມເຊົ້າ, ເພາະວ່າເຂົາເຈົ້າຕອນເຊົ້າຕອນສວາຍ ເຂົາເຈົ້າກະຈະໄປຫາຢູ່ຫາກິນຕາມວິຖີຊີວິດຊາວບ້ານຂອງເຂົາເຈົ້າເນາະ. ມື້ນີ້ກະບ່າວບ້າງກະໄດ້ເດີນທາງມາຕັ້ງແຕ່ເຊົ້າໆເລີຍ ພໍ່ແມ່ພີ່ນ້ອງ. ປາຕິໂທ ຫຼານນ້ອຍບຸນເພັງໄດ້ພຸ້ນລະເດ້ອັນນະ. ໂອ້ໂຫ ມີຂະໜົມຫໍ່ໃຫຍ່ແທ້ອັນນີ້. ໂອ້ ຊິພາກັນໄປເຊີອັນນີ້. ເບິ່ງ ເບິ່ງ ຖາມກັນ ຊິພາກັນຍ່າງໄປເຊີນີ້ ຊ້ອນທ້າຍກັນຄັກອີ່ຫຼີ. ເອີ ເອົາ ສະບາຍດີ ສະບາຍດີ. ຢ່າພາໄປທາງອື່ນກ່ອນ. ສະບາຍດີ ສະຫວັດດີຄ່ະ ສະຫວັດດີຄ່ະ. ເອີ ວ່າຄືໄດ້ກະໂປງສວຍແທ້. ເອີ ຊິພາກັນໄປເຊີນີ້ຮະ. ເອີ ໂອ້ ເໝືອນເດີມຫັ້ນແຫຼະ ບຸນເພັງກະໄດ້. ນີ້ແມ່ນວ່າເໝືອນເດີມ ໃສ່ເກີບຖືກເບື້ອງໃດ ບໍ່ຖືກເບື້ອງຄືເກົ່າຫັ້ນແຫຼະ. ບຸນເພັງ ເຮັດແລ້ວຄືຖືເກີບມັນຖືກເບື້ອງແທ້. ເອີຍ ເປັນແລ້ວຄືໄຫ້ແທ້ເຮີ້ຍ. ເອີ ໂອ້ ນ້ອງຢາກກິນຂະໜົມ. ມາ ມາ ມາປັນໃຫ້ນ້ອງມາ. ເອີ ເອົາ ແກະ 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 ແກະປັນໃຫ້ນ້ອງແດ່. ຕິໂທ ບຸນເພັງໄດ້ເກີບສວຍ ກະໂປງສວຍ ພີ່ນ້ອງເອີຍ ຄັກກະລີນີ້. ເປັນຢູ່ບໍ່ນະ? ຈີ້ເປັນບໍ່? ນີ້ເຂົາຈີ້ຕາມນີ້ ນີ້ ນີ້ເດ້ ບ່ອນມັນເປັນແຂ້ວ ເປັນແຂ້ວນີ້ ຈີ້ແຈກລົງມາ ຊົນມັນ. ເອີ ອັນນີ້ ໂອ້ຍ ເອົາ ເຮຍ ເຮຍ ນ້ອງເຮຍ ໃຫ້ນ້ອງເບິ່ງຫາ. ພີ່ມານັ່ງໃກ້ໆ ພີ້. ນ້ອງເປັນໄຂ້ແລ້ວ ຢ່າໃຫ້. ເອົາ ບໍ່ໃຫ້ນະ. ເອີ ກິນແລ້ວ ມື້ເຊົ້ານີ້ກໍຫຼາຍ. ອໍ ເຊົ້ານີ້ກິນແລ້ວບໍ່? ນີ້ ກິນຂະໜົມຫຼາຍກໍເປັນໄຂ້ບາດນີ້. ຢ່າໄປເຮີກິນຫຼາຍແຫຼະ. ບຳລຸງຮ່າງກາຍແລ້ວບໍ່? ຕອນເຊົ້າກິນນົມໜຶ່ງປ໋ອງ. ເປັນໜັງໜຶ່ງປ໋ອງ. ເຈົ້າ. ເອົາ ຄືບໍ່ໃຫ້ແມ່ກິນນຳແດ່ລະ? ບໍ່. ບໍ່ແພງແມ່ຕິ? ຮະ? ບໍ່ແພງເນາະ. ໃຫຍ່ແລ້ວເນາະ ແມ່ນ້ອງເພັງ ໃຫຍ່ແລ້ວ ມີແພງແລ້ວ. ມີກິນບໍ່? ຮະ? ເປັນເລື່ອງປ໋ອງ ປ໋ອງນົມເພິ່ນເດ້ ສາວລອຍ. ເຈົ້າຄືມີເອົານົມມານະຫະ ໃສ່ປ໋ອງ. ເຈົ້າຢ່າໃຫ້ເພິ່ນອອກຢູ່ບໍ່? ຢ່າໃຫ້ເພິ່ນອອກແຫຼະ ເອົານົມອັນນັ້ນໃສ່ ແລ້ວກະໃຫ້ເພິ່ນກິນກໍໄດ້. ມັນຊິລິດນະ ມັນຊິຖອກຖິ້ມ. ບໍ່ໄດ້ ຕຳອິດມັນກໍຈັ່ງຊັ້ນແຫຼະ ມັນກໍຫຼິ້ນແດ່ແຫຼະ ແຕ່ກໍແມ່ກໍເອົາໃຫ້ກິນ ເຫິງໆ ກໍເອົາໃຫ້ກິນ ບໍ່ໄດ້ມັນກໍລຶ້ງເນາະ ບຸນເພັງ. ບຸນເພັງຕະກີ້ໄດ້ກິນຢູ່ບໍ່ ໜົມປອງນີ້? ອີຫຍັງ ອີຫຍັງ ຫຶ? ບໍ່ເຄີຍນະ. ບຸນເພັງວ່າມີເຄີຍເລີຍວ່າຊັ້ນ. ອີຕົກບໍ່ເລີຍນີ້ ໃຫ້ມັນຕົກຊະ ພໍໄດ້ກິນໜໍ່ໄມ້. ໂອ້ ພໍໄດ້ຫາໜໍ່ໄມ້ເນາະ. ແມ່ນແຫຼະ ພໍເຮັດນາ ພໍດຳນາ ໃຫ້ມັນຕົກ. ຈັກໄຮ່ກໍ ໄຮ່ນີ້ເນາະ ແມ່ນບໍ່? ຢ່າໃຫ້ນ້ອງ ຢ່າໃຫ້ນ້ອງ ຢ່າໃຫ້ນ້ອງ. ມັນເປັນ ມັນກິນຂະໜົມຕົວແລ້ວ ມັນຍັງເປັນຫວັດນີ້. ມັນເປັນໄອເນຍ. ໂຕມັນໂຫ ນີ້ແມ່ນກິນນົມຫຼາຍເລີຍຈ້ະ ນົມມັນນະ. ຢ່າເຮັດ ຢ່າເຮັດລູກ. ຍ່າງ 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 ບຸນມີຍ່າງ ລາວມີຢູ່ນັ່ງນະເນາະ. ຍ່າງໂລດ ຍ່າງຢູ່ຂີ້ດິນນັ້ນ. ລົງໂລດ ແລ່ນໂລດ. ມັນຖືເກີບ ຖືເກີບແລ້ວແລ່ນເລີຍເດີ. ມັນຢາກໄດ້ເກີບແນ່ນອນ. ບໍ່ ບຸນເພັງ ໄປຂຸດແລ້ວບໍ່ຈິລໍ ຈິລໍອໍໄດ້ນີ້ ຝົນຕົກເຊີ. ຂ້ອຍຂຸດບໍ່ໄດ້. ບໍ່ໄດ້ນະ. ເອົ້າ ຫວານມື້ກ່ອນຍັງຂຸດຈຸຈີເຊີຢູ່. ໄດ້ໜ້ອຍດຽວ. ບໍ່ນ້ອງໄປຊື້ຢາແລ້ວບໍ່? ຢາໃຫ້ເພິ່ນ ຢາຄອໃຫ້ເລີຍ. ຈັກແລ້ວ. ເອົາເພິ່ນໄປແລ້ວ. ໂອ້ໂຫ ເຂົາເລີຍ. ເຮົາກໍໄມ່ຮູ້ຈັກ. ມື້ນີ້ກໍຕື່ນເດິກແນ່ທຸກຄົນເອີຍເນາະ. ຂ້ອຍກໍຕື່ນເດິກແນ່. ເອີ ເຈົ້າກໍຕື່ນເດິກແນ່ ໝາກໍເຫັນແຕ່ເຊົ້າ ຮ້ອງກາກໆຢູ່. ເອີ້ນປ້າລຸງກິນນຳແນ່ ຂະໜົມຫັ້ນ. ປ້າລຸງກິນຂະໜົມນຳເດີ ວ່າ. ເອີ້ນດູແຫຼະ ໜຶ່ງ ເອີ້ນເປັນບໍ່? ປ້າລຸງກິນຂະໜົມນຳບຸນເພັງເດີ. ປ້າລຸງກິນຂະໜົມເດີ. ກິນຂະໜົມ ກິນຂະໜົມ ນຳບຸນເພັງເດີ. ເດີ. ເປັນແລ້ວ ກະໂປງ ກະໂປງບຸນເພັງສວຍບໍ່? ເອົາດູ ກະໂປງ ກະໂປງ ບຸນເພັງ ບຸນເພັງ ເວົ້າດີໆ ຕິ. ສວຍໄໝຄັບ? ສວຍໄໝຄະ? ເພິ່ນ ຜົມກໍມີຈຸກເນາະ. ຄັນຈຸກຜົມນີ້ງາມເລີຍເດ້ຫະ ຄືກັບກະໂປງຫະ ເປັນສາວແດນເຊີເລີຍເດ້ຫະ. ລົງ ລົງ ບຸນມີລົງ ແລ່ນເລີຍ. ໄປຫຍັງນະ ມາພີ້ກ່ອນຕິ. ມາພີ້ກ່ອນ ມາພີ້ກ່ອນ. ຍັງບໍ່ທັນໄດ້ຖາມຫຍັງອີກເລື່ອງໜຶ່ງນີ້. ມາພີ້ກ່ອນ. ໂອ້ ຄືມາດຸແທ້ເນາະ. ໂອ້ ຈັບສຽມອີກ. ວ່າມັນແມ່ນແລ້ວລະວະນີ້. ເຮີ ເບິ່ງດູ ເບິ່ງດູ. ສະຫຼອຍກໍຖືຄູ່ນຳແຫຼະ. ຖືຄູ່ມາໃຫ້ບຸນເພັງແດ່ນີ້ຫັ້ນ ຈະເບິ່ງດູນີ້ ດຸແທ້ໆນີ້ຫັ້ນ. ຖິ້ມຮອດຖົງຂະໜົມນະ ຖິ້ມຮອດຖົງຂະໜົມເລີຍເນາະ. ໂອ້ຍ ຊິຂຸດໄດ້ຢູ່ບໍ່ ຈິລໍເບິ່ງຄົນນີ້ ຮະ. ໂອ້ ໃຫ້ຖືຂະໜົມໃຫ້ອີກ. ເອີຍ ເອົາ ຖືໃຫ້ກໍຖື. ເຫັນຢູ່ບໍ່ລະ ຫູຈິລໍຫະ? ໂອ້ ແມ່ນແລ້ວບໍ່ຫັ້ນ? ວ່າຄືຕາດີແທ້ເຮີ້ຍ. ຕາດີແທ້ເຈົ້ານີ້. ໄມ່ໄດ້ໄປການອຶ່ງນຳພໍ່ບໍ່ມື້ຄືນນີ້? ໄປບໍ່? ໄດ້ບໍ່? ຂີ້ໂຕະອ້າຍໄມ່ຈັກ ມີແມ່ນນອນກົນສອດໆຢູ່ໄມ່ຈັກ. ຫຶ? ມັນເຄີຍນອນຢູ່ໄມ່ຈັກແລບຸນເພັງ. ບໍ່ໄດ້ລະວະ ຄືບໍ່ຄ່ອຍເຫັນຫູຈິລໍເລີຍບຸນເພັງ. ເພິ່ນຊິອັນ ໃສລະ ຫາໃຫ້ເບິ່ງແດ່ລະ ມັນເປັນຈັ່ງໃດລະ ຫູຈິລໍນະ ເບິ່ງ ອ້າຍຢາກເບິ່ງ. ໂອ້ ແບບນັ້ນບໍ່? ແມ່ນລະບໍ່ນີ້? ໂດຍ. ຫູຈິລໍຍັງຊື່ໆໄປຈັ່ງຊັ້ນ ບໍ່ແມ່ນຫູແມງຂະນູນບໍ່ລະ? ບໍ່. ອ້າຍຢ້ານວ່າຫູແມງຂະນູນແຫຼະ. ມື້ນີ້ຊິໄປໂຮງຮຽນຢູ່ບໍ່ມື້ນີ້? ບໍ່. ໂອ້ ອີຫຍັງຄືເປັນຈັ່ງຊັ້ນ? ໂຕຫຍັງແຫຼະ? ບໍ່ ຂ້າງໃນບໍ່ດູຫາ. ມັນຄືເປັນແນວນັ້ນເນາະ. ໂຕນີ້ກໍຈັກວ່າຄືກັນແມ່ນຫຍັງ? ອັນນີ້ ບໍ່ ແມ່ນບໍ່ ຈູຈີ ແມ່ນນະ? ບໍ່ ແມ່ນນະ. ນີ້ ໂປ່ງ ໂປ່ງ ຈູຈີນັ້ນເປັນຫຍັງ? ຈູຈີນ້ອຍ ເລີຍ. ມັນກໍມີອັນນັ້ນເດ້. ບໍ່ໃຊ່ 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 ມາພີ່ ໃຫ້ຖືໃຫ້. ເອົ້າ ຢູ່ໃສອີກແຫຼະ? ໃຫ້ອ້າຍເບິ່ງຄຸຍມັນກ່ອນເດີ. ໃສຄຸຍມັນນະ? ແໝ ໝຸ່ນເລີຍ. ໄປຫາຂຸດນີ້ກະ ໂອ້ຍ ໄດ້ກິນຢູ່ເດ້. ຝົນກະຕົກ ຫົວຝົນເນາະ ຝົນຕົກຈົນເຮັດໃຫ້ ໃສແຫຼະ ໃສຄຸຍມັນນະ ໃຫ້ເບິ່ງກ່ອນແຫຼະ. ຢາກໃຫ້ປ້າລຸງເພິ່ນເບິ່ງວ່າ ຄຸຍມັນເປັນຈັ່ງຊີ້ເນາະ. ພີ່ໆ ຍ່າງມາພີ້. ເພງ. ນີ້ເດ້ ນີ້ເດ້ ຊິຈີ້ ບໍ່ຂຸດກໍຢ້ານບໍ່ມີບ່ອນໃສ່. ໃຫ້ແມ່ເຈົ້າໄປຫາໜໍ່ໄມ້ມື້ໜ້າກ່ອນ. ໄດ້ໜໍ່ໄມ້ແລ້ວແບ່ງໃຫ້ອ້າຍແດ່ເດີ. ຂ້ອຍໄດ້ໄປຫາ. ເອີ ບໍ່ໄດ້ເນາະ ບັດເຈົ້າໄປຫານະແມ. ຢາກກິນ ຢາກກິນສີມືເຈົ້າ. ເອົານ້ອງເດີ ຂ້ອຍເດີ. ເອົານ້ອງບໍ່? ເອົານ້ອງກຸ້ມໄດ້. ເອົາກຸ້ມບໍ່? ມີແມ່ນເຮັດໃຫ້ນ້ອງໄຫ້ບໍ່ຈັກ? ບໍ່ເດີ. ຕອນນັ້ນຂ້ອຍບໍ່ໄດ້ເຮັດໃຫ້ນ້ອງໄຫ້ເດີ. ເອີ ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ເອົ້າ ສະແດງວ່າມື້ນີ້ ນີ້ ນີ້ ລອງເບິ່ງ ນີ້ ເອົາ ລອງເລີຍ. ເອີ ຂຸດໃຫ້ປ້າລຸງເພິ່ນເບິ່ງເລີຍວ່າທັນບໍ່ ຫຼືບໍ່ທັນ. ແຕ່ຢ່າລືມຖົມໃຫ້ເພິ່ນນະ ເພິ່ນຮ້າຍນະ. ນີ້ ໃຫ້ວ່າຫູມັນຢູ່ບ່ອນນີ້. ຂຶ້ນມາອີກ ຂຶ້ນມາອີກ. ເອີ ຂໍແຕ່ຢ່າໃຫ້ສຽມຖືກຫົວອ້າຍເດີ. ເອົາອີກ ເອີ ຫັ້ນແຫຼະ ຂຸດອີກ ຂຸດອີກ ຂຶ້ນມາອີກ ຂຶ້ນມາອີກ. ເດ້ ເດ້ ເຫັນບໍ່? ແມ່ນບໍ່ແຫຼະ? ນີ້ ນີ້ ແມ່ນບໍ່ຫະ? ແມ່ນບໍ່ຫະ? ນີ້ ເອີ ເອົາຂຸດເລີຍ. ໄປໄດ້ ມັນໄປບໍ່? ຜົມກໍມີມັດເນາະ. ແມ່ເຈົ້າຄືບໍ່ມັດຜົມໃຫ້ວະ? ແມ່ຂ້ອຍບໍ່ໃຫ້ມັດ. ແມ່ບໍ່ໃຫ້ມັດອີກແລ້ວ. ເສັດ ຜູ້ເຈົ້າຄັນນາເພິ່ນມາ ເພິ່ນຊິຮ້າຍ. ບໍ່ຮ້າຍ. ເອົ້າ ເປັນຫຍັງລະຄືບໍ່ໄປໂຮງຮຽນມື້ນີ້? ມື້ນີ້ວັນຄານເດ້ລະ. ເຂົາບໍ່ໄດ້ໄປວັນຄານ. ເປັນຫຍັງ? ໄປຄູ່ມື້ແຫຼະ. ນາຍຄູພັກບໍ່ຕອນແລງວານນີ້ຫະ? ຮະ? ບໍ່ ຕອນວານນີ້ບໍ່ໄດ້ພັກ. ມື້ນີ້ພັກ. ມື້ນີ້ໄປບຸນ. ເພິ່ນໃຊ້ອີກເດ້. ອ້າຍຖາມແດ່ ຢ່າຕົວະອ້າຍເດີ. ຮະ? ກິນນົມແລ້ວເຊົ້ານີ້? ໄມ່. ນົມກິນແລ້ວ? ມັນມີແຕ່ຖອຍ. ບໍ່ ນົມປອງທີ່ອ້າຍຊື້ມາໃຫ້ນະ. ບໍ່. ເປັນຫຍັງຄືບໍ່ກິນ? ແມ່ເຂົາບໍ່ໃຫ້ກິນ. ເອົາແລ້ວ ແມ່ຄືບໍ່ດີແທ້ວະ. ຕົວະອ້າຍບໍ່ຈັກ. ໂດຍ ອີ່ຫຼີ. ເປັນຫຍັງຄືບໍ່ໃຫ້ກິນ? ຕອນເຊົ້າລະກິນເດີ. ໂດຍ. ກິນປອງໜຶ່ງ ຕອນສວຍກໍກິນປອງໜຶ່ງເດີ. ເຈົ້າຕຸ້ຍໄວ ໃຫຍ່ໄວອີກ ເຈົ້າຊິບໍ່ເຕ້ຍແບບຊີ້ໃດ໋ ເຈົ້າຊິໃຫຍ່ປະມານອີກ 2-3 ເດືອນນີ້ ເຈົ້າກໍຊິຊັດຂຶ້ນ ບໍ່ແມ່ນຊິສູງກາຍອ້າຍຜູ້ບໍ່ຈັກແຫຼະ. ເຈົ້າບໍ່ຈັກໃຫຍ່ບໍ່ແຫຼະ? ຢາກໃຫຍ່. ນີ້ ເຖິງບໍ່ແຫຼະ ເຖິງບໍ່ແຫຼະ ເວົ້າສູ່ຟັງເບິ່ງຫາ. ບໍ່ເຖິງ. ເຖິງບໍ່ແຫຼະ? ເອີ ເອົ້າ ເປັນຫຍັງຫັ້ນນະ? ຈາມ ຈາມບໍ່? ປ່ອຍມັນໄປຊະ. ເຂົາໄປຈັກໄດ້. ລະວັງມັນຕ້ອງຕາຍເດ້. ເອີ ເອົາ ກິນໄດ້ໄໝຂະໜົມນີ້? ຊິໃຫ້ຖືໄປແນວນີ້ຕະຫຼອດບໍ່ນີ້? ໂດຍ. ໂອ້ຍ ຊິໃຫ້ຖືຂະໜົມໃຫ້ອີກເລີຍ. ເອີ ປານເຈົ້າຍິງເລີຍເນາະ ໃສ່ກະໂປງອີກ. ໂອ້ ສວຍເລີຍນະນີ້. ບໍ່ໄດ້ຊ້ຳ. ບໍ່ແມ່ນເຫ່ຍແລ້ວບໍ່ກະຕຸນນະ? ໄດ້ຂ້າງໜຶ່ງນະ. ຍັງບໍ່? ພີ້ໆໆ ຍ່າງມາພີ້ ມັນຊິໄກໄປໜ້າເດ້ນີ້. ຈັກໜ້ອຍຝົນຕົກມັນຊິເຮົາເຮືອນບໍ່ທັນເດ້. ຖືໄປໄດ້ເລີຍ. ເອີ ມັນຖືຈະໄປຈອງໄວ້ນຳບໍ່ທັນເດ້. ມາພີ້ ມາພີ້ ມັນຊິພະລາດເດ້ຫະ ພະລາດເດ້ບັດນີ້ຫະ. ເອີ ຫູມັນໃຫຍ່ເນາະ. ຈຸຈີ ເບິ່ງແດ່ໜ້າເພິ່ນນີ້ ມີຂີ້ງົວ ພຸ້ນງາມເລີຍເດ້. ເຊົ້ານີ້ກໍຫາເລາະຂຸດແລ້ວບໍ່ ກ່ອນອ້າຍຊິມານີ້? ໂດຍ. ໄດ້ຢູ່ບໍ່? ຂ້ອຍໄລ່ ເອີ ຢ້ານເຈົ້າ ຢ້ານເຈົ້າໄປໃສ. ເອີ ຢ້ານຖາມອີກ ຊິຢ້ານເຮັດຫຍັງ ໃຫຍ່ນີ້ແຫຼະ. ເອີ ບ່າວຫວ່າງກໍໄດ້ມາເຫັນແຕ່ຕອນເຊົ້າໄປຊີ້ແຫຼະທຸກຄົນ. ຄັນວ່າຊິໄປຖ່າຍຢູ່ໂຮງຮຽນເພິ່ນນະ ມັນ ບ່າວຫວ່າງບໍ່ມີຄົນຢູ່ເຮືອນ ອ້າຍກໍເລີຍບໍ່ໄດ້ໄປ. ມື້ວານນີ້ເດ້ ເພິ່ນບໍ່ໄດ້ມາເລີຍບໍ່? ຍັງ. ເພິ່ນມາແຈກເຄື່ອງໃຫ້ເຈົ້ານະ. ເພິ່ນຂາວຽກແລ້ວ. ມາພີ້ຕິເລີຍ. ໝາກອີ່ຫຍັງອັນນີ້ຫະ? ເບິ່ງ ພາອ້າຍເບິ່ງ ໝາກຫຍັງ? ເຄີຍຮູ້ຢູ່ບໍ່? ໝາກໄຫ້ນະ ແມ່ນນະ. ນົກຄືຊິຫຼາຍເນາະ. ຍາມນົກເດ້ ນົກມີຫຼາຍບໍ່ລະ? ຫຼາຍນະ. ໄປ ຍ່າງມາພີ້. ບໍ່ ຍ່າງມາພີ້ ບຸນເພັງ. ຢ່າໄປໄກເດ້ນະ ມາພີ້ ມາພີ້ ມັນໄກໄປໜ້າເລີຍເດ້ນີ້. ທີ່ມາ ໂອ້ ໄປຫາເລາະເຊົ້ານີ້ກໍໄດ້. ກິນແລ້ວບໍ່ເຂົ້ານີ້? ບໍ່ແມ່ນຊິກິນແຕ່ຂະໜົມຕາງເຂົ້າບໍ່ໄດ້ເດີ ດຽວກະເພາະຂຶ້ນ ໄດ້ໄປນອນໂຮງໝໍເດ້. ນົມກະບໍ່ຕ້ອງກິນຫຼາຍແນວມັນຫວານນະ ກິນນົມຈືດນັ້ນແຫຼະ. ກິນເຂົ້າແລ້ວກະກິນນົມເຂົ້າໄປເດີ. ບຳລຸງຮ່າງກາຍວ່າຊັ້ນແຫຼະ ເພິ່ນຊື້ມາໃຫ້ດີໃຈເດ້. ອ້າຍກະດີໃຈແຫຼະ ໄດ້ຊື້ມາໃຫ້ກະເປັນສະພານບຸນໃຫ້ ເປັນຄັ້ງແລກເລີຍ ພໍ່ແມ່ພີ່ນ້ອງເອີຍ. ແຕ່ກະໄດ້ຮັບປາກກັບເອື້ອຍເພິ່ນແລ້ວ ບ່າວບັງກະເຮັດ ພໍ່ແມ່ພີ່ນ້ອງເອີຍ. ແຕ່ກະບໍ່ແນ່ເນາະ ເຄສຕໍ່ໆໄປກະຈັກຊິໄດ້ເປັນສະພານບຸນໃຫ້ເພິ່ນ ຫຼືວ່າໃຫ້ໃຜຫຼາຍໆຄົນອີກບໍ່ ຫຼືວ່າຈັ່ງໃດ ກະຄັນມີໂອກາດເວລາກະຊິຊ່ອຍກັນໄປ ພໍ່ແມ່ພີ່ນ້ອງເນາະ. ເອົ້າ ບໍ່ເຫັນຊ້ຳບໍ່ນີ້? ບໍ່ເຫັນຊ້ຳ. ແມ່ເຈົ້າເດ້ກະໄປຂຸດນຳຢູ່ບໍ່? ບໍ່ເຫັນຊ້ຳ. ເອົາຂະໜົມນີ້ໄປນັ່ງກິນຢູ່ຕຽງໄປ ນັ່ງກິນຢູ່ຕຽງກໍໄດ້. ຂະໜົມໝາກຫຍັງອັນນີ້ ບຸນເພັງ? ຂະໜົມໝາກເລັ່ນນະ. ເຈົ້າຮູ້ຈັກບໍ່ ພາສາໄທໝາກເລັ່ນເອີ້ນວ່າຈັ່ງໃດ? ບໍ່ຮູ້. ພາສາໄທວັນລະຄຳ ເວົ້າຕາມອ້າຍເດີ. ເອີ້ນວ່າແນວໃດກໍ? ມະເຂືອເທດ. ເວົ້າດູ. ມະເຂືອເທດ. ໝາກເຂືອເທດ. ມະເຂືອເທດ. ເຂົາເອີ້ນວ່າໝາກເລັ່ນ ມະເຂືອເທດນະ. ແມ່ນບໍ່ວະ? ແມ່ນສອນນ້ອງບຸນເພັງຜິດບໍ່ຈັກ. ເຈົ້າເບິ່ງດູ ມັນເປັນຕາແຊບບໍ່ນີ້ເນາະ? ແມ່ນ. ຢ່າຄືອັນນັ້ນບໍ່ບຸນເພັງ? ຢ່າຄືໝາກແຕງບໍ່? ຢ່າຄືໝາກໂມເນາະ? ສີແດງເລີຍນະ. ອັນນີ້ກໍໄດ້. ຂຸດອີ່ຫຍັງແຫຼະ? ຢ່າໄປຂຸດຄັນນາເພິ່ນເດີ. ເບິ່ງດູນີ້ ເບິ່ງໜ້າເຈົ້າກັບໝາກເລັ່ນນີ້ມັນຊ້ຳກັນໄດ້ນີ້. ຊ້ຳກັນບໍ່ເຈົ້າວ່າ? ໂດຍ. ນີ້ບໍ່ໄດ້ຈັກໂຕຊ້ຳ. ເອື້ອຍດຳອອກນາແລ້ວບໍ່ ເອື້ອຍດຳນີ້? ຫຶ? ຫຶ? ພໍແລ້ວຕິບໍ່? ຢ້ານເຈົ້າເມື່ອຍ. ເອົ້າ ຂະໜົມນີ້ ໄປນັ່ງກິນຢູ່ຕຽງໄວ້ ດຽວອ້າຍຊິຖາມ. ບຸນເພັງຫັ້ນໃຈໃຫຍ່ເລີຍເນາະ. ໂອ້ຍ ຂ້ອຍເມື່ອຍນຳອາທິດບາງນີ້ເດ້. ໂອ້ ລະຊິບໍ່ໄດ້ໄປໂຮງຮຽນແລ້ວມື້ນີ້ຫັ້ນເນາະ. ບຸນເພັງຫັ້ນບໍ່ໄດ້ໄປໂຮງຮຽນເພິ່ນວ່າເນາະ. ກະຊິແມ່ນຄວາມເພິ່ນບໍ່ ຫຼືວ່າຈັ່ງໃດແຫຼະ? ໄປບໍ່ ຫຼືບໍ່ໄປເລີຍ? ຫຶ? ໄປບໍ່ ຫຼືບໍ່ໄປ? ບໍ່ໄປ. ໄປ ເປັນຫຍັງຂີ້ຄ້ານ? ຢ່າຂີ້ຄ້ານເດ້. ປຶ້ມອັນນັ້ນເດ້ແຫຼະ ປຶ້ມ. ບໍ່ໄດ້ຂີ້ຄ້ານ. ເປັນຫຍັງຂີ້ດຸ? ອັນນັ້ນເດ້ບຸນເພັງ ປຶ້ມອັນນັ້ນຫະ ປຶ້ມ ໄດ້ແອບຂຽນຢູ່ບໍ່ມື້ຄືນນີ້? ຢ່າໃຫ້ນ້ອງຈີກເດີ ປຶ້ມມາ ເອົາມາແລ້ວກໍຂຽນ. ເຫັນບໍ່ ເຫັນບໍ່ ເຈົ້າຈື່ຢູ່ບໍ່ ນາຍຄູບອກເຈົ້າມື້ນັ້ນ ຂຽນແບບນີ້ເດີ ເພິ່ນວ່າ. ທຳອິດກໍຂຽນ ກ ໄກ່ ກ່ອນ ມື້ທີໜຶ່ງເດີ. ຈື່ຢູ່ບໍ່ ກ ໄກ່? ເວົ້າສູ່ອ້າຍຟັງເບິ່ງ. ຂ ໄຂ່. ບໍ່ ນັບຕັ້ງແຕ່ ກ ໄກ່ ເລີ່ມແຕ່ ກ ໄກ່ ເດີ. ໜຶ່ງ ໜຶ່ງ ສອງ ເຫັນບໍ່ ໜຶ່ງ ກ ໄກ່ ໜຶ່ງ ກ ໄກ່ ສອງ ສອງ ແມ່ນຫຍັງສອງ? ຂ ຂ ຂ ຫຍັງ? ງ ງົວ. ຂ ໄຂ່ ເດີວ່າ ຂ ໄຂ່. ສາມເດ້. ຂ ຄວາຍກ່ອນ ຂ ຄວາຍ. ສີ່ເດ້? ງ ງ ງ ຫຍັງ? ງ ງົວ. ເກັ່ງຫຼາຍ. ຫ້າ ຫ້າ ຈ ຈ ຈ ຫຍັງ? ຕົວເຮົາກິນນ້ຳຫະ ຕົວເຮົາຕັກນ້ຳກິນເດ້ ຈ ຈອກ ຈ ຈອກ. ຫົກ ສ ສ ສ ຫຍັງ? ສ ເສືອ. ໄປເອົາປຶ້ມຕິ ໄປເອົາປຶ້ມຕິ ອ້າຍຊິບອກໃຫ້ນີ້ ສ ເສືອ. ໄປເອົາປຶ້ມມາຫົວໜຶ່ງໄປ ອ້າຍຊິບອກໃຫ້. ກ່ອນໄປໂຮງຮຽນ ມາຫາບຸນເພັງມື້ນີ້ ມາໄວເດີ. ດ່ວນໆ ດ່ວນໆ ນີ້ ເອົາຫົວນ້ອຍກໍໄດ້ ຫົວໃຫຍ່ກໍໄດ້ເດີ. ມື້ນີ້ກໍຄືຊິມາຫາບຸນເພັງກ່ອນ ພໍ່ແມ່ພີ່ນ້ອງເນາະ. ດຽວຕິດຕາມຕອນຕໍ່ໄປ ບ່າວບາງຈະສອນບຸນເພັງອ່ານໜັງສື ກ່ອນທີ່ເພິ່ນຈະໄປໂຮງຮຽນເນາະ ພໍ່ແມ່ພີ່ນ້ອງເນາະ. ກະ ຝາກເປັນກຳລັງໃຈໃຫ້ບ່າວບ່າງ ແລະ ຕິດຕາມ EP ຕໍ່ໄປເນາະ. ກໍມີ FC ເພິ່ນຄອມເມັນມາຢູ່ວ່າ ບ່າວບ່າງເຮັດເປັນຊັອດເປັນຊັອດມາແດ່ວ່າຊັ້ນເນາະ ມັນຍາວຫຼາຍ ຂີ້ຄ້ານເບິ່ງເນາະ. ມັນຍາວຫຼາຍ ບໍ່ມີເວລາເບິ່ງ ກໍເອົານ້ອຍໆ ນ້ອຍໆໄປ. ກໍຂໍໂທດຂໍອະໄພພີ່ໆທຸກຄົນເດີ ກໍຢາກໃຫ້ເຫັນບັນຍາກາດທີ່ມັນຍາວໆນຳກັນນັ້ນແຫຼະທຸກຄົນເນາະ. ເປັນຈັ່ງໃດກໍເບິ່ງໂຄສະນາ ແລະ ບໍ່ຂ້າມໂຄສະນາໃຫ້ບ່າວບ່າງ. ຕິດຕາມ EP ຕໍ່ໄປພີ່ນ້ອງ. ຂອບຄຸນຄັບ.